ສະບາຍດີ ຂ້າພະເຈົ້າ ສຸກສະຫວັນ ມະທຸຈັນ ພ້ອມດ້ວຍ ຂ້າພະເຈົ້າ ຈັນທະລັງສີ ຕະນະບຸດ ໂລແລນ ສີວິໄສ ພູສະຫວັນ ອິນວົງສາ. ເຊິ່ງວ່າມື້ນີ້ພົບພໍ້ກັບພວກເຮົາວົງສຽງແຄນແທນຟ້າ ເຊິ່ງໃນນັ້ນກໍມີໃນໄລຍະ 3 ເດືອນເນາະ ພວກເຮົາກໍມີການຝຶກອົບຮົມໃນການເປົ່າແຄນຂັ້ນພື້ນຖານ ຫຼືວ່າມີການຊ້ອມ ມີການຝຶກຮຽນກ່ຽວກັບຂັບລຳພື້ນບ້ານເນາະ ພື້ນບ້ານພື້ນເມືອງຫັ້ນແຫຼະເນາະ. ເຊິ່ງວ່າມື້ນີ້ອາຈານກໍມີຫຼາຍໆຄົນເນາະ ຢູ່ທາງອອນລາຍ ເພິ່ນກໍມີການຮຽກຮ້ອງ ຫຼືວ່າຢາກຮຽນກ່ຽວກັບເລື່ອງການເປົ່າແຄນຕ່າງໆເນາະ ບໍ່ວ່າຈະເປັນລາຍແຄນ ຫຼືວ່າຈະເປັນກ່ຽວກັບໂນດພື້ນຖານໃນການຮຽນແຄນ. ສຳລັບມື້ນີ້ອາຈານມີທາງອອນລາຍເນາະ ເພິ່ນວ່າຢາກຟັງ ຫຼືວ່າຢາກຮຽນກ່ຽວກັບເລື່ອງລາຍແຄນຄອນສະຫວັນ ລຳຄອນສະຫວັນ. ເຈົ້າ. ສຳລັບລຳຄອນສະຫວັນໃນທີ່ນີ້ມັນມີຢູ່ສາມທາງ ມີທາງໂປ້ຊ້າຍ ທາງສຸດສະແນນ ແລ້ວກໍ ເຈົ້າ ທາງສ້ອຍ ທີ່ວ່າທາງທ້ອງຖິ່ນເຮົານິຍົມໃຊ້. ເຈົ້າ. ມື້ນີ້ເຮົາມາຮຽນຮູ້ ຮູ້ຈັກກັບອັນທາງໂປ້ຊ້າຍກ່ອນເນາະ ທາງໂປ້ຊ້າຍ ສຳນຽງໂປ້ຊ້າຍ ທາງລຳຄອນສະຫວັນ ເຊິ່ງຊິເປົ່າໃຫ້ຟັງກ່ອນວ່າສຽງຊິເປັນຈັ່ງໃດ ແລ້ວເຮົາຈັ່ງມາຕໍ່ວ່າກັນເປັນໂນດ. ເຈົ້າ. ທາງໂປ້ຊ້າຍ ສຽງລຳຄອນສະຫວັນຊິປະມານນີ້. ພໍສັງເຂບແມ່ນປະມານນີ້. ເຈົ້າ ໂຕນີ້ກໍຖືວ່າເປັນກ່ຽວກັບລາຍແຄນລຳຄອນສະຫວັນທາງໂປ້ຊ້າຍເນາະ. ແມ່ນ. ເຈົ້າ. ທີ່ຄົນທ້ອງຖິ່ນເຮົານິຍົມໃຊ້ ແລ້ວກໍ ເຈົ້າ ຂັບລຳໃຊ້ໄດ້ ກໍຄືທາງໂປ້ຊ້າຍ ທ້ອງຖິ່ນ ນະທີ່ນີ້ກໍຄືແຂວງສະຫວັນນະເຂດເນາະ ອາຈານເນາະ ທີ່ເປັນຫຼັກໃນກອນລຳສີ່ຈັງຫວະນີ້. ເຈົ້າ. ເຊິ່ງຕໍ່ໄປເຮົາຈະມາຮຽນຮູ້ໂນດພື້ນຖານໂຄງຫຼັກຂອງລຳຄອນສະຫວັນໂປ້ຊ້າຍເນາະ. ເຈົ້າ. ເຊິ່ງຂ້າພະເຈົ້າຈະເປັນຜູ້ບອກໂນດ ແລະ ຜູ້ສາທິດຄືໂລແລນ ສີວິໄສ ກັບ ເຈົ້າ ໂກໂກ້ນ້ອຍ. ຄວາມທຳອິດເນາະ ຄືລາຍໂປ້ຊ້າຍນີ້ເສບຊ້າຍ ນິ້ວກ້ອຍເຮົາຈະອັດເນາະ ໂປ້ຊ້າຍ ຄືນິ້ວໂປ້ຊ້າຍນີ້ຄືອັດເລີຍແຫຼະ ສົມຊື່ວ່າລາຍໂປ້ຊ້າຍ. ເຈົ້າ. ເນາະ ລະຄວາມແຄນທຳອິດຊິເປັນ ເລ ຟາ ເລ ໂດ ເລ ຟາ ຊອນ ຟາ ເລ ຟາ ເລ ໂດ ເລ ເຊິ່ງສຽງຈະເປັນຈັ່ງຊີ້ເນາະ. ເອົາ ລອງເບິ່ງ. ຄວາມທຳອິດຈະເປັນ ເລ ຟາ ເລ ໂດ ເລ ຟາ ຊອນ ຟາ ເລ ຟາ ເລ ໂດ ເລ ຟາ ຊອນ ຟາ ເລ ຟາ ເລ ໂດ ເລ. ອີກບາດໜຶ່ງເດີ. ເຈົ້າ. ເປົ່ານຳອີກບາດໜຶ່ງ. ລະຢາກຂໍອະທິບາຍຕື່ມເນາະ ຊ່ວງເວລາເຮົາລົງເລນີ້ ເຈົ້າ. ໂຕປະສານນີ້ຊິມີລາກາງລົງນຳ ລາກາງລົງນຳ ສຽງມັນຊິອູ້ມກັນເນາະ ຈັ່ງຊີ້ເນາະ. ຈັ່ງຊີ້ ເອົາວ່າດູ. ອັນນີ້ຄືຄວາມທຳອິດຂອງລຳຄອນສະຫວັນທາງໂປ້ຊ້າຍ. ເຈົ້າ. ອັນນີ້ກໍຖືວ່າເປັນກ່ຽວກັບຄວາມຮູ້ພື້ນຖານເນາະ ໃນການຝຶກຊ້ອມລາຍແຄນລຳຄອນສະຫວັນທາງໂປ້ຊ້າຍຂອງທາງອາຈານ ຈັນທະລັງສີ ຕະນະບຸດ ແລະ ທ່ານຜູ້ຊົມທາງບ້ານເດ ຈົດໂນດກັນທັນບໍ່? ຖ້າວ່າຍັງຈົດບໍ່ທັນເທື່ອເນາະ ກໍສາມາດຕິດຕໍ່ຫາເພິ່ນໄດ້ເນາະ ທາງເຟສບຸກສ່ວນໂຕຂອງເພິ່ນ ຫຼືວ່າໃນວັນເສົາ ແລະ ວັນອາທິດເນາະ ໃນໄລຍະ 3 ເດືອນ ຕັ້ງແຕ່ເດືອນ 8 ຈົນຮອດເດືອນ 11 ເນາະ ພວກເຮົາກໍມີການຝຶກຊ້ອມເນາະ ຫຼືວ່າມີການ ເປີດສອນກ່ຽວກັບພື້ນຖານໃນການເປົ່າແຄນ. ຜູ້ໃດທີ່ມີຄວາມສົນໃຈກໍສາມາດມາໄດ້ເນາະ ຢູ່ທີ່ບ້ານທົ່ງຊ້າງນາງເນາະ ເມືອງຈັນທະບູລີຂອງພວກເຮົານີ້ເອງ ຫຼືວ່າຕິດຕໍ່ສອບຖາມສ່ວນໂຕໄດ້. ສຳລັບເບີໂທລະສັບ ດຽວຈະເອົາໄວ້ຢູ່ໃນກ່ອງຄອມເມັນໃຫ້ເນາະ. ສຳລັບມື້ນີ້ກໍຖືໄດ້ວ່າຈົບເທົ່ານີ້ລາຍການຂອງພວກເຮົາ. ຂອບໃຈທາງອາຈານຫຼາຍໆ ແລະກະທາງນ້ອງທັງສອງຄົນເນາະ. ສຳລັບໃນໄລຍະຕໍ່ໄປ ຫຼືວ່າ EP ຕໍ່ໄປ ຈະເປັນກ່ຽວກັບລາຍແຄນຫຍັງນັ້ນ ຝາກຕິດຕາມ. ສຳລັບຕອນນີ້ ສຸກສະຫວັນ ມະທຸຈັນ ດຳເນີນລາຍການຂໍລາໄປກ່ອນ. ສະບາຍດີເຈົ້າ.